understand it. You're changing, I can't stand it. My heart can't take this damage. And the way I feel, can't stand it. Maybe I don't understand it. ທ່ານຜູ້ຊົມ ມື້ນີ້ເຮົາມາຫຼິ້ນເຮເດກັນເນາະ. ຊິມາບອກວິທີໜຶ່ງ ຄືວິທີເຮັດໃຫ້ກົບອອກມາເນາະ ກໍຄືເຮົາຕ້ອງຈ້ຳເຂົ້ານີ້ ສານີ້ ຈ້ຳໄປຈັ່ງຊີ້ເລີຍ ແລ້ວມັນກໍຊິອອກມາເອງມັນເນາະ. ນີ້ມັນຮ້ອງ ສຽງມັນຮ້ອງມາເລີຍ. ຄືນີ້ກົບເຮົາບໍ່ຫຼາຍເນາະ. ນີ້ກົບເຕັມອອກມາແລ້ວ ນີ້ໜຶ່ງໂຕ ສອງໂຕ ສອງໂຕ ສາມໂຕ ນີ້ ຕ້ອງເອົາລົງໄປເດີ ສາມັນກໍເປັນລົງມາ. ຖ້າໃຫ້ມັນເຕັມກັບໝ່ອງອື່ນກໍແບບເຮັດກຳແພງອ້ອມລອບໄວ້ເນາະ. ບໍ່ຊັ້ນຖ້າມີບໍ່ນ້ຳຢູ່ໃກ້ໆ ມັນກໍຊິລົງບໍ່ນ້ຳ. ຖ້າເຮັດ ຖ້າຢາກຂັງໄວ້ ເຮັດກຳແພງກັ້ນໄວ້ ແຕ່ພໍເຮົາເຊົາກົດບາດນີ້ ມັນກໍເຕັມລົງບໍ່ຄືນ. ແຕ່ຖ້າບໍ່ຢາກໃຫ້ມັນເຕັມໄປໝ່ອງອື່ນ ກໍເຮັດກຳແພງກັ້ນໄວ້. ອັນນີ້ຄືວິທີເອົາກົບອອກມາຈາກບໍ່ ອັນນີ້ ແລ້ວມັນກໍເຕັມລົງບໍ່ຄືຊົ່ວໂມງໜຶ່ງເນາະ. ໂອ້ ເຂົ້າເຮົາເກີດໄດ້ ເຮົາຊິກ່ຽວເຂົ້າກັນນະ ເຮົາກ່ຽວເຂົ້າເຮັດພາລະກິດໄວ້ນຳ ພາລະກິດແຂ່ງມ້າເຮົານະ. ນີ້ ລຸງມາຊື້ອະໄລ? ລຸງມາຊື້ຫຍັງ? ນີ້ຂາຍໄປເລີຍ ຂາຍໄປເລີຍ. ມີຫົວກະໂດດດ້ວຍ ຫຼືວ່າແຄຣອດ ສິງສາລາວ ຫົວກະໂດດ ມີຫົວກະໂດດ ປູກເຂົ້າໂພດ. ຟາມເຮົາມີຄົນມາຊື້ແລ້ວ ຊື້ເຂົ້າເຮົາໄປ. ໂຕນີ້ເຮົາຊິຂາຍ ເອົາ ຂາຍນີ້ກໍແລ້ວກັນ 200 ບາດ 200 ຫຼຽນ ເຮົາບໍ່ຮູ້ ອາດຈະເປັນ 200 ບາດນະ. ນີ້ເດີ ກະບະເຮົາມີຫຍັງແດ່ນີ້? ນີ້ ເຮົາຕ້ອງຂາຍອັນໜຶ່ງ ເຮົາບໍ່ໄດ້ຂາຍແລ້ວ ຂາຍອັນໜຶ່ງ ນີ້ ປັບໄປເດີ ປັບຕາມໃຈມັກເລີຍ ລາຄາເດີ ແລ້ວແຕ່ຄົນຊິປັບ ປັບຕາມໃຈມັກ. ນີ້ເກັບໄປ ເຮົາຊິຜະລິດເນີຍ ນີ້ ຮຽບຮ້ອຍແລ້ວ ບໍ່ມີເລີຍ 150 ຂາຍໂຕນີ້ໄປ. ນີ້ເຂົ້າໂພດເຮົາເກີດແລ້ວ ເຮົາເກັບກ່ຽວເຂົ້າໂພດເຮົານີ້ ທຸກຄົນສາມາດໂຫຼດມາຫຼິ້ນໄດ້ເນາະ ເປັນເກມຫຼິ້ນສະບາຍໆ ງ່າຍໆ ບໍ່ຕ້ອງຊີຣຽສ. ອ້າວ ມັນເດ້ງອອກຄືນ ເປັນງ່າຍໆ ສະບາຍໆ ບໍ່ຕ້ອງຊີຣຽສ. ກ່ຽວເຂົ້າອັນນີ້ ຕໍ່ໄປເຮົາຊິປູກແຄຣອດ ໂອ້ ເຕັມ ເຮົາຊິເກັບອາຫານໄກ່ໄວ້. ຕໍ່ໄປມັນຊິອາຫານກ່ອນ 18 ບົກ ອາຫານໝູ ອາຫານແບະນີ້ ອາຫານແບະ ອາຫານແພະ ຂົນແກະ ອາຫານແກະ ອາຫານແກະ ເກັບນົວໆໄປ. ໂອ້ ຄືເກັບເຕັມມາແລ້ວ. ໂອ້ ໄກ່ເຮົາກໍເລີ່ມຫິວອາຫານ. ເຮົາຊິຂຸດເອົາຄອກ. ໂອ້ ມັນເຕັມແລ້ວ. ນີ້ເບິ່ງການແຂ່ງມ້າເຮົາເນາະ. ເຮົາກຳລັງຫຼິ້ນ ນີ້ມັນການຕົກປາ ຄືເຮົາຕົກໄປນານນະ ເຮົາຕ້ອງເກັບເຫຍື່ອໄວ້ ອີກ 19 ນາທີ ອັນອີກ 1 ຊົ່ວໂມງກັບ 20 ນາທີ ຈັ່ງຊິຕົກປາໄດ້. ຕຶກປາ ຕຶກປາ ຕຶກເບັດ ມາຕຶກເບັດ ມັນກະແຊຕອນປາແບບນີ້ມາ ປາໂຕໜຶ່ງໄດ້ປາໜຶ່ງຕອນ ເຮົາແບ່ງເລີຍ ນີ້ຄືຕອນປາ ເຮົາເຫຼືອສອງຕອນ ໂຕໜຶ່ງໄດ້ຕອນດຽວ ໄດ້ຊິ້ນດຽວ ໂອ້ຍ ເກີນ ເຮົາເຫຼືອເບຄອນອົບພິກ ສາມ ເກົ້າ ເຫຼືອຂົນແກະ 50 ກຳລັງຜະລິດຢູ່ເນາະ ຂົນແກະເນາະ ໂອ້ ບໍ່ໄດ້ຫຍັງເລີຍ ກະມີສ່ຳນີ້ເນາະ ຄືຟາມເຮົາ ນີ້ຄືຟາມເຮົາ ຄົນສາມາດຫຼິ້ນໃນແອັບເປັນແຟນກັນໄດ້ເນາະ ເປັນແຟນກັນໄດ້ ກຳລັງສ້າງຟາມ.